ສະບາຍດີພີ່ນ້ອງໝົດສຸຜູ້ສຸຄົນ ມື້ນີ້ພາກັນໄປເກັບເຫັດພີ່ນ້ອງກັບນາງອິນ ໄປ ໃສ່ເອົາເກີບນີ້ລູກ ໃສ່ເກີບໄວ້ ເກັບເຫັດສັງນັ້ນແຫຼະ ມັນເຫັດອີ່ຫຍັງມັນແກງໄດ້ ເກັບເອົາໝົດພີ່ນ້ອງເອີຍ. ໄປພີ່ນ້ອງ ໄປນຳກັນ ໄປນາງອິນແດ່ ໝໍນະຍ່າງໄປໃສ່ລົດ ຄິດວ່າຊິຂີ່ລົດ ບໍ່ໄດ້ຂີ່ລົດ ຍ່າງໄປພີ່ນ້ອງ. ນ້ອງອິນ ເຫັດອັນນີ້ເພິ່ນວ່າກິນໄດ້ພີ່ນ້ອງເອີຍ ກິນໄດ້ ເພິ່ນວ່າຢູ່ບ້ານເພິ່ນເຄີຍກິນ ແຕ່ວ່າອົນບໍ່ເຄີຍກິນເຫັດອັນນີ້. ມາພີ້ ໄປໃສຫັ້ນນະ. ສາຍໄຟຕົກ. ເຫັດອັນນີ້ ເຫັດອັນນີ້ບໍ? ມັນເຫັນຫຼາຍເດ້. ມັນບໍ່ຫຍາບບໍ່ເວລາເຮົາແກງ? ມັນກໍຫຍາບຄືກັນ ແຕ່ມັນແຊບ. ຫຍາບມັນແຊບ. ມັນຢາກຄືເຫັດຂາວ. ພາກັນມາເລາະເບິ່ງເຫັດກ່ອນພີ່ນ້ອງເອີຍ. ເຫັດປວກທີ່ເຮົາເຄີຍຫາເຄີຍເອົາ ບໍ່ຮູ້ວ່າຊິມີຫຼືບໍ່ ຊິໄດ້ຫຼືບໍ່ ຄັນມີກໍຊິຖ່າຍໃຫ້ເບິ່ງເດີ. ສ່ຳນີ້ພໍດີກິນ. ສ່ຳນະ ມັນອ່ອນເນາະ ສ່ຳນະ. ເບິ່ງເຫັດນີ້ພີ່ນ້ອງ ເບິ່ງເຫັດອັນນີ້ນາງອິນວ່າກິນແຊບເພິ່ນວ່າ ຂ້ອຍຊິບໍ່ເຄີຍກິນພີ່ນ້ອງ. ເຫັດຫູລີ ເຫັດຫູລີ ມັນເປັນຂົນມັນ. ມາ ເຂົາເຈົ້າຈູດໄຟໄໝ້ໝົດແຖວນີ້ ຄືວ່າເປັນສີເປັນແປນນະ. ເຫັດເຜາະແຖວນີ້ກໍມີນະ. ບໍ່ເຫັນ. ໂອ້ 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 ໂອ້. ຂອງເຮົາອະ ເຂົາກິນຈົນຂີ້ອອກແລ້ວຈຶ່ງອອກ ຊຸມເຮົາອະ ມັນອອກຊ້າ. ເຫັດດິນນະອອກແຖວນີ້. ໄດ້ແຕ່ເຫັດອັນນີ້ມາແກງພີ່ນ້ອງ ນ້ອງອິນຊິແກງເຫັດ ໄດ້ຍອດໝາກບວບນຳແດ່ນີ້ພີ່ນ້ອງ ໝາກບວບເກັບເອົາ. ມາພີ້ລູກ ເອົາມາພີ້ ໃສ່ກະຕ່າລົດພຸ້ນໄປ ໃສ່ກະຕ່າລົດເດີ. ລົງມາຫາພໍ່ໃຫຍ່ພົງພີ່ນ້ອງເອີຍ. ໃສ່ຕາລົດ ໃສ່ ໃສ່ ເກັບ ເກັບ ເກັບ. ລົງມາຫາພໍ່ໃຫຍ່ພົງ ລົງມາເບິ່ງຖ່ານນຳລາວພີ່ນ້ອງເອີຍ ເພາະວ່າເຫັນລາວໄປຂາຍແຕ່ທາງອື່ນ ໂອນກໍບໍ່ມີຖ່ານດັງແລ້ວ ກໍເລີຍລົງມາເອົາຖ່ານນຳລາວ. ລາວບອກອີກ 5-6 ມື້ ລາວຈຶ່ງລົງມາເອົາ. ໂອນ ລາວບໍ່ເອົາໄປໃຫ້ໂອນ ໂອນກໍເລີຍວ່າ ເຈົ້າຄືບໍ່ໄປບອກແດ່ ເຈົ້າບໍ່ເອົາມາໃຫ້ ກໍຂ້ອຍຊິໄປມາແກ່ເອົາເອງດອກ ໂອນວ່າ. ເອົາໃສ່ຕາລົດ. ໂອ້ຍ ເຫ່ຍລະ ເຫ່ຍແລ້ວ. ໄປ ໃສ່ກະຕ່າລົດ ຊິມາແກ່ມາຂົນເອົາເອງດອກພີ່ນ້ອງເອີຍ. ໃຫ້ແນມລາວໄປບອກ ບັດນີ້ເພິ່ນບອກວ່າອີກປະມານ 5-6 ວັນ ເພິ່ນວ່າ ຈຶ່ງລົງມາເອົາຖ່ານ. ກໍເລີຍເຫັນໝາກກະຖິນອ່ອນ ແມ່ນເອົາໝາກກະຖິນພີ່ນ້ອງເອີຍ ເອົາມາກິນ. ສ້ອມກ່ອນບໍ່ໄດ້ດອກ ອໍໂຕ້ເລີຍ. ສະບາຍດີພີ່ນ້ອງ ສ້ອມໝາກກະຖິນກ່ອນບໍ່ໄດ້ ສ້ອມໝາກກະຖິນ. ສ້ອມເອົາ ຊິແກງໜໍ່ໄມ້ພີ່ນ້ອງ ຫາໜໍ່ໄມ້ໃນກໍ ກໍໃນເຮືອນນັ້ນແຫຼະ ໄດ້ໜໍ່ໄມ້ສາມໜໍ່ມື້ວານ ກໍເລີຍຊິແກງ. ໂອນຫາແຕ່ວານນີ້ແຫຼະ ໂອນລະແຊ່ນ້ຳມ້ຽນ ຈະຊິເຮັດໜໍ່ໄມ້ແຊ່ ນາງອິນມາໄດ້ເຫັດມາ ກໍເລີຍຊິແກງໃສ່ເຫັດພີ່ນ້ອງ. ມັນກໍເລີຍບໍ່ມີຖ່ານດັງ ກໍເລີຍລົງມາເບິ່ງ ມາຈອບເບິ່ງຖ່ານນຳພໍ່ໃຫຍ່ພົງ. ພໍ່ໃຫຍ່ພົງອີກ 4-5 ວັນ ໂອນວ່າ ເຈົ້າກໍຄິດເຫັນແດ່ ຕອນເຈົ້າບໍ່ມີ ຈຳເປັນເຈົ້າໄປຫາເຮົາ ເຮົາກໍແກ້ໄຂໃຫ້ ບໍ່ມີເງິນກໍຍັງເຄາະຂອດໃຫ້ ເພິ່ນບອກເພິ່ນ ເພິ່ນວ່າອີກ 4-5 ວັນ ເພິ່ນວ່າ 4-5 ວັນ. ເອົາມາ ມາ ເຂົ້າ ສ້ອມກ່ອນ ສ້ອມກ່ອນ. ເອົາ ສ້ອມກ່ອນ. ຢ່າເຮັດ ຢ່າເຮັດ ຫັກຖິ້ມໝົດນະ ຢ່າເຮັດ. ໄປ ເມືອບາດນີ້ພີ່ນ້ອງ ໂອ້ ກິນເຕັມກະຕ່າລົດ ເມືອໄດ້ບາດນີ້ 4-5 ມື້ລາວຊິມາບອກ ລາວຊິເມືອບອກພີ່ນ້ອງເອີຍ ໃຫ້ມາແກ່ເອົາຖ່ານ ລາວເວົ້າ ຟັງເບິ່ງ. ຂ້ອຍຊິມາຂົນເອົາດອກ ອັນນີ້ລາວບອກພີ່ນ້ອງ ເຕົາຖ່ານລາວຄຸມໄວ້. ໜໍ່ໄມ້ກໍຕົ້ມຜົດຟາງໆ ວັນນີ້ກໍຊິມາແກງເດີພີ່ນ້ອງເດີ. ເອົາໂຕກິນເຂົ້າກໍທອດໄຂ່ພີ່ນ້ອງ ຫາທອດໄຂ່ໃຫ້ກິນ ກິນເອງອີກໄດ໋ ກິນເອງອີກ ເອົ້າ. ເປົ່າ ເປົ່າ ກິນ ຈົກເອົາ ຈົກເອົາ ເຂົ້ານີ້ ຈົກເອົາ. ແຊບບໍ່ລູກ? ຫຶ? ແຊບບໍ່? ຄວັນຂະໜາດເລີຍບັດນີ້ ແກງໜໍ່ໄມ້ ໜໍ່ໄມ້ເອົາໃນເຮືອນນີ້ແຫຼະພີ່ນ້ອງ ໃສ່ຄົບໝົດແລ້ວ ຍັງແຕ່ປາແດກຍັງບໍ່ໄດ້ໃສ່ພີ່ນ້ອງ. ກໍຄົບຄັກເນາະ ໃສ່ເກືອກ່ອນ. ໃສ່ຜັກລົງໄປພີ່ນ້ອງເອີຍ. ອ້າວ ຍອດໝາກບວບ ແບ່ງໃສ່ກໍບໍ່ໄດ້ພີ່ນ້ອງ ມັນຫຼາຍໂພດ. ເອົາໃສ່ມັນເລີຍຊະ ຜັກຫຼາຍໂພດ. ແລ້ວບັດນີ້ແກງໜໍ່ໄມ້ເຮົາ ຕອນໜໍ່ໄມ້ບໍ່ຫຼາຍປານໃດ ຄັນໜໍ່ໄມ້ສາມໜໍ່ນະພີ່ນ້ອງເອີຍ ໜໍ່ສ່ຳແຂນອອໂຕ້ນີ້ສອງໜໍ່ ໜໍ່ສ່ຳສອງນິ້ວນີ້ໜໍ່ໜຶ່ງ. ເອົາ ພີ່ນ້ອງ ຄລິບນີ້ກໍລາໄປກ່ອນ ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ ບາຍບາຍ.